ສະບາຍດີທຸກຄົນ, ກິນເຂົ້າທ່ຽງນຳກັນເດີ. ເຂົ້າຊອຍ ເຂົ້າຊອຍ ມີຜັກກັບເນາະ, ຜັກກະຊິມີຜັກສະຫຼັດ ແລ້ວກະເຊນາລີ ແລ້ວກະບົວລະພາ. ຖ້ວຍບັກໃຫຍ່ທຸກຄົນເອີຍ, ຊິກິນໝົດບໍ່ນີ້? ນີ້ໆໆ ຕາໃຫຍ່ກ່ອນທ້ອງທຸກຄົນເອີຍ. ໄດ້ຍິນສຽງແມງອັນນັ້ນຮ້ອງອີອາອີອາຢູ່. ມາກິນນຳກັນເດີທຸກຄົນ. ເຂົ້າຊອຍນີ້ແມ່ນຂ້ອຍເຮັດເອງກິນເອງເນາະ, ເຮັດເອງກິນເອງ ແຊບເອງ. ເຮັດຈົນວ່າລົ້ນຖ້ວຍບັກໃຫຍ່ທຸກຄົນ, ກິນບໍ່ໝົດດອກ. ຕ້ອງແມ່ນໃຜຜູ້ໜຶ່ງແຫຼະມາຊ່ອຍ. ມາກິນນຳກັນທຸກຄົນ, ກິນຢູ່ຈັກເລີຍ ກິນຢູ່ຈັກເລີຍ. ເພາະວ່າແຕ່ລະມື້ເຮົາກໍຊິກິນເຂົ້າກິນນ້ຳ, ບາງເທື່ອກໍຊິນອນຢູ່ນຳຈັກເນາະ. ເຂົ້າຊອຍນີ້ແມ່ນສູດຫຼວງພະບາງເດີທຸກຄົນ. ກໍຄືຂ້ອຍເອົາຄລິບລົງໃຫ້ເບິ່ງກ່ອນໆແຫຼະ, ວິທີເຮັດ ແລ້ວກໍວິທີທຳເຂົ້າຊອຍຫຼວງພະບາງເນາະ. ກໍບໍ່ມີຫຍັງຍາກ, ເຮົາກໍໄປຊື້ເສັ້ນຊື້ຫຍັງມາ, ໄປຊື້ຖົ່ວເນົ່າ ຊື້ໝູສັບເນາະ, ແລ້ວກໍອັນນັ້ນກໍຕົ້ມກະດູກໝູ. ມື້ນີ້ເຮົາກໍຊິກິນເນັ້ນເປັນຜັກເນາະ, ຂ້ອຍກໍຊິເອົານ້ຳສະຫຼັດແຫຼະມາຈ້ຳ ຈ້ຳຜັກເນາະ, ແລ້ວກໍກິນກັບອັນເຂົ້າຊອຍເນາະ. ດົນໆກໍຈັ່ງຊິເຮັດກິນເທື່ອໜຶ່ງດອກ, ບໍ່ໄດ້ກິນເລື້ອຍເນາະ, ເພາະວ່າມັນເຮັດກິນເລື້ອຍມັນກໍມັນຫັ້ນນະເນາະ. ບາງເທື່ອເຮົາບໍ່ໄດ້ໃສ່ມັນຫຼາຍຢູ່, ແຕ່ວ່າມັນກໍຍັງມັນຢູ່ນະ. ເສັ້ນກໍເປັນແປ້ງເນາະ, ເຮົາກໍຊິກິນເລື້ອຍບໍ່ໄດ້. ມາເດີທຸກຄົນ, ກິນນຳກັນແຊບໆ. ເຂົ້າສວຍແທ້ໆໄດ໋ອັນນີ້ນະ, ຈົນ 1 ໂມງພໍດີລະ. ມາກິນນຳກັນເດີທຸກຄົນເດີ. ກິນໄປລົມໄປເນາະ. ແຊບແທ້ໃດ໋ ຄັນຜູ້ໃດມັກເນາະ ເຂົ້າຊອຍນີ້. ກໍຂຶ້ນກັບຜູ້ມັກດອກ, ແຕ່ວ່າບາງຄົນກໍອາດຈະບໍ່ມັກ ວ່າເໝັນຖົ່ວເນົ່າອີ່ຫຍັງຫັ້ນນາ. ແຕ່ວ່າຖົ່ວເນົ່ານີ້ທີ່ຈິງລະ ບາງຄົນວ່າເໝັນ, ແຕ່ວ່າບາງຄົນກໍວ່າຫອມເນາະ. ສຳລັບຂ້ອຍ ຂ້ອຍວ່າຫອມ. ເປັນນຳມັກບໍ? ກະພຸ້ນແຫຼະ ເປັນເດືອນພຸ້ນແຫຼະເນາະ ຈັ່ງເຮັດກິນເທື່ອໜຶ່ງ, ບໍ່ໄດ້ເຮັດກິນເລື້ອຍ. ແຊບ. ເສັ້ນກະແລ້ວແຕ່ເຮົາຢາກເອົາເສັ້ນໂຕທີ່ເຂົາເຈົ້າຊອຍໃຫ້ແລ້ວກະໄດ້ ຫຼືວ່າເຮົາຊິເອົາໂຕເປັນແຜ່ນມາພັນກໍໄດ້ເນາະ ຫຼືວ່າຊິມາຊອຍເຮັດໃສ່ນ້ຳກໍໄດ້ເນາະ. ເຮັດຫຼາຍແບບຫັ້ນນະ. ແຕ່ວ່າຂ້ອຍໄປຕະຫຼາດມື້ນີ້ລະແມ່ນໂຕເປັນແຜ່ນຫັ້ນມັນໝົດເນາະ, ບໍ່ຊັ້ນຊິເອົາໂຕເປັນແຜ່ນມາພັນເຂົ້າຊອຍນຳຢູ່, ກໍເລີຍໄດ້ແຕ່ໂຕທີ່ວ່າເຂົາເຈົ້າຊອຍແລ້ວໆເນາະ. ຕົ້ມອັນກະດູກໝູ ເຮັດນ້ຳເນາະ, ໃສ່ຕົ້ມກະດູກໝູ ໃສ່ຫົວໄຊເທົ້າ ແລ້ວກະຫົວກະໂຫຼດ ຫອມບົ່ວໃຫຍ່ ຄືເຮົາຕົ້ມເຝີຕົ້ມຫຍັງຫັ້ນແຫຼະ, ແຕ່ວ່າເປັນກະດູກໝູເນາະ. ຕົ້ມຈົນມັນເປື່ອຍມັນຫຍັງພຸ້ນແຫຼະ ແລ້ວກໍມາເຮັດໜ້າ. ບໍ່ມີຫຍັງຍາກ ອັນເຮັດເຂົ້າຊອຍນະງ່າຍໆ ງ່າຍກວ່າເຮັດອັນອື່ນອີກ ແຊບອີກ. ສຳລັບຂ້ອຍໄດ໋ ຂ້ອຍມັກເນາະ. ກິນລົງໄປ ກິນລົງໄປ ກິນເປັນຕາແຊບໄດ໋ເນາະ. ຂ້ອຍບໍ່ມີໄໝເລີຍທຸກຄົນ, ຂ້ອຍກໍເລີຍພາກເອົາເນາະ, ບໍ່ມີໄໝ ບໍ່ມີອັນສຽງຫັ້ນນະ. ຄລິບຂ້ອຍມັນ ລຳໂພງມັນຄ່ອຍ ແລ້ວກໍເລີຍພາກໃຫ້ທຸກຄົນເບິ່ງ ທຸກຄົນຟັງເອົາ. ຜູ້ກິນກໍກິນໄປ, ຂ້ອຍກໍຊິເປັນຜູ້ພາກເນາະ, ພາກໄປ ກັບຕົວເອງນີ້ລະ. ມາກິນນຳກັນເດີທຸກຄົນ, ແຊບອີ່ຫຼີ ແຊບຄັກແຊບແນ່. ຂ້ອຍກໍກິນຖ້ວຍບັກໃຫຍ່ຈົນວ່າອີ່ມແທ້ອີ່ມວ່າມື້ນີ້ນະ, ອີ່ມເຂົ້າຊອຍ. ບໍ່ແທ້ບໍ່ວ່າກໍບໍ່ໄດ້ເຮັດກິນໄດ໋ທຸກຄົນ. ກິນແລ້ວກໍກິນສົມຢາກເນາະ, ກິນສົມຢາກສົມຫຍັງ. ອັນໃສ່ນ້ຳເຂົ້າຊອຍນີ້ກະແລ້ວແຕ່ເນາະ, ຜູ້ໃດມັກອັນລູກຊີ້ນກະເອົາມາໃສ່ກໍໄດ້, ມັກແນວໃດກະເອົາມາໃສ່ຫັ້ນແຫຼະ. ແຕ່ວ່າຂ້ອຍລະໃສ່ແຕ່ລູກຊີ້ນເນາະ, ເພາະວ່າເດັກນ້ອຍເຂົາມັກກິນລູກຊີ້ນ. ແລ້ວກະມີກະດູກໝູ ແລ້ວກະມີເອັນ ມີຫຍັງໝູຫັ້ນນະ, ເອັນໝູ ເອັນຫຍັງ. ແລ້ວກະຊິມາກິນໝາກເລັ່ນເນາະ, ຂ້ອຍມັກກິນໝາກເລັ່ນທຸກຄົນ. ຢູ່ຊື່ໆຂ້ອຍກໍເອົາມາກັດກິນ, ຢູ່ຊື່ໆຂ້ອຍກໍເອົາໝາກເລັ່ນມາກັດກິນຫຼິ້ນ. ຍ້ອນຂ້ອຍມັກ. ເຈີກັນຄລິບໜ້າເດີທຸກຄົນ, ບາຍບາຍ.